ມາແລ້ວຕ້ອງໄດ້ດັງໄຟໜຶ້ງເຂົ້າ. ແມ່ນ. ເຮັດຢູ່ເຮັດກິນນີ້ນະ. ຊື່ແນວເລີຍເຈົ້ານະ. ຊື່ຄ່ຳ. ມາເຫັນດອກໄມ້ຍາມຄ່ຳ ຄ່ຳກໍຄ່ຳຄັກຄ່ຳແນ່ ຈົນມື້ເຊົ້າຍາມແລງນະ. ແນວນີ້ທຸກມື້. ກຳລັງເມື່ອຍໆມາແຕ່ໄຮ່ແຕ່ນາ. ອັນນີ້ໄມ້ພ້ອຍເຈົ້ານະ. ປໍ ທຸກຄົນ ອັນ ໂອ້ ແລ້ວແຫຼະ ລ້າງຖ້ວຍ ນ້ຳໜັກປະມານ 40 ນີ້ບໍ່ຈັກ ຈີບ ຢາກມາໂອ້ມາລົມກໍໄດ້ບໍ່ ບ້ານເຮົາກະ ອີສັງນ້ອງສາວ. ອັນນີ້ໄມ້ຊິຖ່າຍຢູທູບເຈົ້ານະ. ຍັງບໍ່ໄດ້ຈັກຄລິບເລີຍລົງຢູທູບເຈົ້ານະ. ຍັງ. ນ້ອງຄຳໄພ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະຍັງຢູ່ທີ່ບ້ານນາພາວ ເມືອງໄຊບົວທອງ ແຂວງຄຳມ່ວນ ທຸກຄົນ. ມາຕາມຕິດວິຖີຊີວິດ ແລະ ພາບບັນຍາກາດໃນຍາມແລງໆ. ຊ່ວງນີ້ກໍຍາມໄຮ່ຍາມນາຢູ່ເນາະ ເຂົາເຈົ້າບໍ່ທັນແລ້ວນາ ແລ້ວກໍເລີຍມາເຫັນຜູ້ສາວມາແຕ່ດຳນາຍາມຄ່ຳທຸກຄົນ ຈົນຄ່ຳເລີຍນະ. ນີ້ເນາະ ມາຮອດມາເຖິງເຮືອນຊານລ້ານແປເພິ່ນແຫຼະ. ດຽວເຮົາເຂົ້າໄປຕິດຕາມຮັບຊົມນຳກັນເນາະ. ທັກທາຍຜູ້ສາວຍາມຄ່ຳ ມາເຫັນດອກໄມ້ບານຍາມຄ່ຳທຸກຄົນ ຈົນຄ່ຳເລີຍນະ. ນີ້ເຮືອນລາວເນາະ ກໍບໍ່ຮູ້ວ່າຊື່ສຽງຮຽງນາມແນວເລີ ລາວຂຶ້ນກ່ອນແລ້ວທຸກຄົນ. ດຽວເຮົາຂຶ້ນໄປຕິດຕາມຮັບຊົມນຳກັນເນາະ ບັນຍາກາດໃນຍາມຄ່ຳໆ ທຸກຄົນເດີ. ສະບາຍດີຜູ້ສາວ. ສະບາຍດີ. ໂອ້ ຈົນຄ່ຳເລີຍເນາະ. ເລີກຈະແລ້ວເລີຍ ດຳໄຮ່ດຳນານະ. ມື້ອື່ນກໍແລ້ວ ທົ່ງນີ້ຍັງສອງທົ່ງ. ຍັງສອງທົ່ງ ປາດໂທ້ ຄືມັນຫຼາຍແທ້ຜູ້ຊາຍ ນາກໍຫຼາຍແທ້. ຜູ້ສາວນາຫຼາຍເດ້. ໂອ້ ມາແລ້ວຕ້ອງໄດ້ດັງໄຟໜຶ້ງເຂົ້າ. ແມ່ນ. ເຮັດຢູ່ເຮັດກິນນີ້ນະ. ໄດ້ກິນປະມານ 8 9 ໂມງພຸ້ນແຫຼະ. ຊື່ແນວເລີຍເຈົ້ານະ. ຊື່ຄ່ຳ. ຊື່ຄ່ຳ ນ້ອງຄ່ຳ. ຄືຊິໜັກເນາະ ຈັກກິໂລ ຈັກບາດເດ້ ຄ່າດອງກໍຊິແພງ. ແພງເຕີບຢູ່ແລ້ວ ໜັກເຕີບຢູ່ແລ້ວ. ຊື່ກໍຊື່ຄ່ຳອີກ. ບັນຍາກາດຍາມແລງໆເນາະພີ່ນ້ອງເນາະ. ໂອ້ ກຳລັງດັງໄຟ ກຳລັງເຮັດພີເລີເກາະ ຊິໜຶ້ງເຂົ້າບໍ່ຜູ້ສາວ? ໂອ້ ນ້ອງສາວກຳລັງຊິໜຶ້ງເຂົ້າທຸກຄົນເດ້. ຍັງເຫັນຢູ່ບໍ່ເຈົ້ານະ? ເອົ້າ ວ່າຍັງເຫັນຢູ່ບໍ່? ຮະ? ຍັງເຫັນຢູ່. ບໍ່ໄດ້ເຫັນ. ອອກແລ້ວ. ອອກແລ້ວ. ໂອ້ ນີ້ລະສາວຊົນນະບົດພີ່ນ້ອງເອີຍ. ອອກແລ້ວເນາະ. ໂອ້ຍ ຄ່ຳໆ ຈົນມືດແລ້ວນະທຸກຄົນນະ ຍັງໄດ້ມາໜຶ້ງເຂົ້າເປົ່າໄຟ. ບໍ່ໄດ້ໜຶ້ງມາແຕ່ນາບໍ່ສະລະ? ບໍ່. ໂອ້ ບໍ່ໄດ້ໜຶ້ງມາແຕ່ນາເລີຍ. ນ້ອງຊາຍຈະບໍ່ບັງເລີນນີ້ນະ? ຫຍັງກໍ? ນ້ອງຊາຍຈະບໍ່ບັງເລີນນະ ແລ່ນຫຼິ້ນນະ? ແມ່ນ. ບັນຍາກາດພີ່ນ້ອງ ໄຟມອດແລ້ວ. ໂອ້ ມີແຕ່ກະໂຕກໂຍມພີ່ນ້ອງ ກະໂຕກບູຮານທັງໝົດເດ້ນີ້. ຖືວ່າໃຊ້ຫຼາຍຟ້າຫຼາຍປີກໍມີເປັນຫຍັງນະພີ່ນ້ອງນະ. ມາກັບທີມງານຄືເກົ່າມື້ນີ້ກໍໄດ້. ມີຫຍັງໄຟມອດຊ້ຳ. ໂອ້ຍ ບໍ່ໄດ້ກິນ. ດຽວມາໂດ່ງດັງເອີ. ໂອ້ ນີ້ເນາະ ຖ່າຍເທື່ອໜຶ່ງແລ້ວ ດັງໃໝ່ອີກ ຕິດກ່ອນ ເອົາມາໜຶ້ງເຊີ. ຈັ່ງຊີ້ແຫຼະ ວິຖີຊາວຊົນນະບົດພີ່ນ້ອງ ຄ່ຳມາແຕ່ວຽກແຕ່ງານແລ້ວ ຕ້ອງໄດ້ໜຶ້ງເຂົ້າເປົ່າໄຟອີກ. ບໍ່ມີຫຍັງໃຫ້ເດີຜູ້ສາວເດີ ນ້ອງສາວ ຂະໜົມຖົງໜຶ່ງເດີ. ໃຫ້ລາງວັນນ້ຳໃຈກໍມີແນວເລີພີ່ນ້ອງເອີຍ. ນີ້ແຫຼະ ມາເຫັນສາວຊົນນະບົດນີ້ແຫຼະ ຄວາມລຳບາກ ມາແຕ່ດຳນາເມື່ອຍໆເນາະ. ໂອ້ຍ ດຳແຕ່ເຫິງແລ້ວບໍ່ນ້ອງສາວ? ປະມານສອງສາມທິດແລ້ວ. ສອງສາມທິດແລ້ວ ຍັງມີແລ້ວຢູ່. ຈັກຄົນດຳໃນນາໃນເຮືອນນະ? ສາມ. ສາມຄົນໜຶ່ງ. ສາມຄົນ. ພໍ່ກໍໄຖນາ. ພໍ່ໄຖນາ ຄາດລະຢາບໍ່? ໄຖຄາດລະຢາ. ຫວີກໍບໍ່ມີຊັ້ນບໍ່ນີ້ນະ? ໂອ້ຍ ບໍ່ມີຫວີ ຫວີໄຟອີກແຫຼະ. ໄປອັນເຮືອນນ້ອງທົ່ມກັນ ອ້າຍລະສານເຮີ ໃຫ້ມັນມີເຕາະອັນນັ້ນນະ. ເອົາເຕາະລາວລະສານ. ຮະ? ບັກຫຼາຍໆ. ເຕາະອັນນັ້ນ. ໂອ້ ເຕາະອັນໃດ? ເຕາະອັນມັນຊິສານໄດ້ບໍ່? ເຕາະສານໄດ້ເຕາະ. ໂອ້ ຄາຫິງລະພີ່ນ້ອງເອີຍ. ເຈີຊ່າງຢູ່ເນາະ ຊ່າງສານຫວີຢູ່ເນາະ ມານຳ. ຄາວດຽວ ອ້າຍເຮັດນະ ສານຫວີນະ. ໂອ້ ອັນນີ້ມີແຕ່ເອົາ ຫວີ ຫວີໄຟ. ເອົາປະ ເອົາປະ. ໂອ້ ມັນເຈັບຫູມັນແຫຼະເນາະ ເປັນສາລະວິນເດ້. ດັງໄຟຍາກເນາະ ມັນຝົນຮ່ຳ ມັນພື້ນເນາະ. ຝົນຕົກແນ່. ແມ່ນ ຝົນຕົກພື້ນເປະ. ຝົນຕົກພື້ນເປະ ຕົກໝົດມື້ບໍ່ມື້ນີ້ກະ ເກືອບໝົດມື້ພຸ້ນແຫຼະເນາະ. ແມ່ນ. ຮ່ຳ ຝົນຮ່ຳມາແທ້ ອ້າຍກໍລຸຍນ້ຳມາໃນບ້ານນຳໝູ. ຖາມບໍ່ຍາກບໍ່? ຍາກຫັ້ນແຫຼະ. ສະໄໝລອຍເນາະ. ເກືອບລອຍ. ຈູເຮົາກະຕ້າໂລດ. ນ້ຳນະຈຸເຮົາກະຕາໂລດ ຈົນໂອກໜຶ່ງອັນນີ້ກໍໄດ້. ອ້າວ ຢ້ານລົດນອກ ເອົາບໍ່ຈັກ ບໍ່ເຂົ້າເທົ້າ ທໍ່ໄຜ່ບໍ່? ໂອ້ຍ ກາຍເຮົາອີກແລ້ວ. ຈັກແລ້ວ ບູກ ຄັນມັນລົດບໍ່ມອດ ຄັນລົດມອດນີ້ເສັດ ຮຽບຮ້ອຍ ຄັນລົດມອດເຮັດຫຍັງບໍ່ເປັນເລີຍ. ຄັນລົດມອດນີ້ເສັດເລີຍມື້ນີ້ນະ. ເປັນຕາຕິດຢູ່ບໍ່? ເດ້ ເອົາຂະໜົມໄປໃຫ້ນ້ອງຊາຍເຈົ້ານະ. ຈັກຄົນນ້ອງຊາຍນະ? ຜູ້ດຽວ. ຜູ້ດຽວນີ້? ກະຫັ້ນນະ ອ້າຍເອີຍນ້ອງບໍ່? ແມ່ນ. ໂອ້ ເຈົ້າເປັນລູກສາວຫຼ້າເລີຍ? ແມ່ນ. ຈັກປີແລ້ວນ້ອງສາວ? 19. 19 ປີແລ້ວ ຍັງບໍ່ທັນໄດ້ສ້າງຄອບຄົວ ຍັງໂສດຢູ່. ໂດຍ. ໂອ້ ມາເຫັນດອກໄມ້ຍາມຄ່ຳ ຄ່ຳກໍຄ່ຳຄັກຄ່ຳແນ່ ຈົນມືດ ຈົນມືດ. ໂອ້ ແບບເປັນອັນວິຖີຜູ້ສາວຍາມແລງນະ ແນວນີ້ທຸກມື້ເລີຍ. ໂອ້ ມາແລ້ວຕ້ອງໄດ້ດັງເນາະ ໄດ້ເພິກອີແລງນະ ບໍ່ນ້ອງສາວ? ຍັງບໍ່ຮູ້ເລີຍ ຢ້ານວ່າໄດ້ໜໍ່ໄມ້ແຕ່ໄຮ່ແຕ່ນາ ບໍ່ໄດ້ບໍ່? ໄດ້. ໜໍ່ໄມ້ມີອຶດແນ່ນອນແຖວໜ້າເນາະ. ຄັນບໍ່ໄດ້ກໍຊິໄດ້ເອົາເງິນໄປຊື້ໝີ່ເທົ່ານັ້ນແຫຼະ ບໍ່ຈັກທາງແລ້ວ ທີ່ວ່າກະບໍ່ໄດ້ນຳຝາກໃນຕອນໄດ້ ມາກະມາໄກ ໄກອີ່ຫຼີ ເພື່ອຊິຮອດກໍໄດ້ ມາຫາກກໍໄດ້ມາຄັ້ງທຳອິດເລີຍ ຢູ່ບ້ານນ້ອງສາວນີ້ ສ່ວນຫຼາຍກໍມາແຕ່ຮອດແຕ່ບ້ານນາໂມ ເພາະວ່າມັນໄກອີ່ຫຼີ ຈົນບໍ່ໄດ້ຮູ້ວ່າຈັກກິໂລເລີຍນີ້ມານີ້. ເດ້ ຕິດແລ້ວເດ້ ຕິດແລ້ວບາດນີ້. ໂອ້ ມາ ນີ້ລະພີ່ນ້ອງເອີຍ ຊົນນະບົດເຮືອນລາວກໍບໍ່ໄດ້ໃຫຍ່ເດ້. ຕິດແລ້ວໄຟເຈົ້ານະ ຕິດແລ້ວ ເລີ່ມດັບບຶ້ມໆຢູ່. ເນາະ ຊຸມເຮົາກໍມາໃຫ້ກຳລັງໃຈແລ້ວນະທຸກຄົນນະ ມາຕາມຕິດວິຖີຊີວິດສາວຜູ້ໄທ ສາວຜູ້ໄທເມືອງໄຊບົວທອງ ສາວຜູ້ໄທເມືອງໄຊບົວທອງ ແຂວງຄຳມ່ວນນະທຸກຄົນນະ. ເປັນຄັ້ງທຳອິດທີ່ໄດ້ມາເຫັນນ້ອງສາວ ຄືດຽວແລະກັບຜູ້ໄທເຈົ້າອາດສະພອນ ວ່າເຈົ້າບໍ່ຄ່ອຍຄືດຽວ. ໂຢ ຫຼາຍ ກວ້າງອີ່ຫຼີບ້ານເຈົ້າເນາະ ໄປແມ່ນ 5 ກິໂລພຸ້ນ ວ່າແຕ່ພຸ້ນມານະ ປໍ ຍາວອີ່ຫຼີ. ມັນເປັນຄົນລະບ້ານເດ້. ບ້ານເໜືອບ້ານເຕີບໍ່? ແມ່ນບໍ່? ຕົວນີ້ບ້ານໃຕ້ ອັນ ບ້ານໃຕ້ ຕໍ່ໄປນີ້ບ້ານເດີ ຕໍ່ໄປ ຕໍ່ໄປພຸ້ນບໍ່? ແມ່ນ ບ້ານນາກາງ ບ້ານນາກາງ ຜູ້ໄທຄືດຽວບໍ່ພຸ້ນກະ? ແມ່ນ. ຍັງບໍ່ທັນໄດ້ອາບຮອດນ້ຳ ຊັ້ນບໍ່ຈັກນ້ອງສາວນີ້ ກໍມາຮອດ ກຳລັງເມື່ອຍໆມາແຕ່ໄຮ່ແຕ່ນາເນາະ ຊຸອາຍກໍມາຊຸດລູດໃສ່ອີກພີ່ນ້ອງເອີຍ. ນີ້ແຫຼະບັນຍາກາດນອນຍາມແລງໆ ມາຊົມວິຖີຊາວລາວ ກໍຊົມກາງຄືນຍາມຄ່ຳ ມາເຫັນດອກໄມ້ບານຍາມຄ່ຳ ຊ້າງເຜືອກໃນປ່າລຶກ ຂຸດຫາກໍບໍ່ເຫັນທຸກຄົນເດີ ກໍຊິເຫັນກໍຈົນຄ່ຳ. ຍາມນີ້ກໍເຂົາເຈົ້າຍັງດຳນາຢູ່ ຝົນຕົກຫຼາເນາະນ້ອງສາວເນາະ. ນີ້ນະພີ່ນ້ອງ ວິຖີບ້ານໆ ໂອ້ຍ ນີ້ລະມາເຫັນກັນນະ ໄອ້ຕົນສົງສານ ກໍບໍ່ມີແນວເຮີ ນ້ອງສາວເອີຍ ບໍ່ໄດ້ເກມຫຍັງມາເລີຍ ຊຸມອ້າຍກະ ເປັນຫຍັງ ຫາຢູ່ຫາກິນແນວເລີຊະ ອາຫານຫຼັກແນວເລີຊະ ໜໍ່ໄມ້ ໜໍ່ໄມ້ ມື້ເວັນນີ້ກໍກິນໜໍ່ໄມ້. ຕິບເຂົ້າ ຕິບເຂົ້າມັນເຍີະເລີຍເນາະ ໄປໜ້ານະເນາະ ຕ້ອງຕິບຜູ້ ກິນຫຼາຍເດ້ຊ່ວງນີ້ ກິນຫຼາຍ ເຮັດວຽກໜັກ ແມວກໍມັນເຍີະແລ້ວນະ ແມວກະ ຊື່ແນວເລີແມວນີ້. ເອົ້າ ແມວກໍຕ້ອງມີຊື່ແຫຼະ ໄມ່ໄດ້ຊື່ເລີຍ ຂອງແມວໄດ໋ ຂອງແມວແລ້ວ ບໍ່ແມ່ນບໍ່? ແຕ້ວໆບໍ່ ຫຼືແມວໆຊື່ ໆ ແມວ ເວລາເອີ້ນນະແມວໆຊື່ໆ. ເອົາ ນັ່ງຕັ້ງນີ້ ຢ້ານວ່າເຈົ້າເມື່ອຍນີ້ ເມື່ອຍເດ້ ເມື່ອຍແຕ່ດຳໄຮ່ດຳນາ ແອວ ຊ່ວງອ້າຍດຳນາກະ ໂອ້ ເມື່ອຍແຮງອີ່ຫຼີ ຈົນບໍ່ໄດ້ ແລ້ວລະວະ ແລ້ວແລ້ວແຫຼະ ອ້າຍເດ້ ແລ້ວແລ້ວ ນ້ອງສາວສອງຄົນດຳກະ ແມ່ກໍເອົາຫຼານກັບອ້າຍນີ້ແຫຼະ ຊຸອື່ນກໍຄາເວະບໍ່ໄດ້ເມືອ ຈ້າງເຂົາກໍແພງເດ້ຢູ່ພຸ້ນນະ. ເທົ່າໃດ? ຢູ່ອາດສະພອນນະ ໂອ້ ວັນ ແຕ່ປີ ວັນ 250,000 300,000. ຮະ ຢູ່ພີ້ໄດ້ 180,000 ນະ. ກໍພໍຈ້າງເດ້ ແຕ່ແພງ ມັດ 5,000 ເຂົາຫຼົກໄດ້ມື້ 700,000 600,000 ໂອ້ ບໍ່ໄຫວດອກອັນນັ້ນວ່າ ມັດກ້າກໍເຍີະຢູ່ ຫາບໍ່ຊ່ຳຢູ່ພີ້ດອກ ກ້ານັ້ນໄດ໋ ກ້າຫວ່ານໄດ໋ ມື້ນີ້ບໍ່ແມ່ນກ້າທຸນໄດ໋ ບໍ່ແມ່ນກ້າສັກ ຢູ່ພີ້ກ້າສັກບໍ່ນ້ອງສາວ? ແມ່ນ ສ່ວນຫຼາຍເຂົາເຮັດກ້າສັກຢູ່ພີ້ເນາະ. ເຂົາເຮັດກ້າສັກທັງໝົດບໍ່ແຖວນີ້ນະ? ແມ່ນ. ມັນຫຼົກມີຍາກບໍ່ ສັກເຊີນານະ? ຍາກຢູ່ ຍາກຢູ່ ແຕ່ເຄີຍນະ. ແລ້ວບາດນີ້ ໂອ້ ໄຟກໍມອດ ບາດນີ້ມາລ້ຳແລ້ວ ບາດນີ້ເຊັດນະຊິຊານວີໄດ້ຊະທຸກຄົນ. ມາເຫັນແລ້ວກໍອີ່ຕົນສົງສານລາວອີກແຫຼະ. ໄປເຮືອນນ້ອງຖົມກໍໃສ່ ໂອ້ ຊານບໍ່ໄດ້ດອກ ແລ້ວຊິຕົກຕິໂຫເຈົ້າແຫຼະ. ຊານບໍ່ໄດ້ ຕໍ່ນີ້ຍອມ ຈັກແບບຄືຊິມັດກາແບບປອງດຽວຫັ້ນໄດ້ ຊານນະ ອັນນີ້ບໍ່ໄດ້ ມັນອ່ອນເດ້ ກັບມັນໜາແຫຼະ ມັນບໍ່ເຂົ້າ. ຕ້ອງຈັກຕໍ່ ຈັກຕໍ່ປອງດຽວນັ້ນໄດ້ຢູ່ ອາຊານ ອັນນີ້ກໍຍອມແລ້ວ. ເຄີຍຈະສານຂອງນີ້ແມ່ນພໍ່ເຈົ້າ? ພໍ່. ຊານວີມັນບໍ່ໄດ້ຍາກນະ ຊານເຂົາດຽວກໍແລ້ວເດ້ນ້ອງ. ຊານວີແລ້ວຊານວີເປັນ ຫຼືວ່າເຈົ້າມີຊານ? ໂອ້ຍເນາະ ຄືບໍ່ຫາຜ້າໝໍ້ກຶດນ້ອງສາວ ມັນຄາໃນຄາມຊິຕົກລົງນະ ໃນຫິ້ງນີ້ ມັນຊິເປີນເດ້ນ້ອງສາວເອີຍ ຕົກລົງຫັ້ນດຳປື ໂອ້ຍເນາະ ຊາຍອອກມາແລ້ວ ມັນບໍ່ແມ່ນອັນສະໄໝສີໂຄດ. ໂອ້ ເຊື້ອສາຍສີໂຄດທັງໝົດແຫຼະ ພະຍາສີໂຄດລະຢູ່ແຂວງຄຳມ່ວນນີ້. ໂອ້ ມີແນວເກັບໄວ້ຢູ່ ນີ້ແຫຼະເນາະ ຮັກສາໄວ້ດີເນາະ. ວ້າ ຍັງເຮັດຫຍັງນະນ້ອງສາວ? ຮະ? ປັດເຮືອນ ປັດເຮືອນ. ແມ່ນ ອັນນີ້ໄມ້ພອຍເຈົ້ານະ. ປ້າ ທຸກຄົນ ໄມ້ພອຍເນາະ. ມັນມີບ່ອນຂາຍບໍ່ນ້ອງສາວແຖວບ້ານນະ? ຍັງບໍ່ໄດ້ໄປຊື້. ໂອ້ ເວລາເນາະ ຖ້າເຂົາເຈົ້າເອົາມາໃຫ້ເຮັດໃຫ້ກໍຍັງບໍ່ເຮັດຢູ່. ໂອ້ ຈົນເຫັນປານນີ້ພີ່ນ້ອງ ປານນັ້ນເຮືອນລາວນະ ບໍ່ມີຮອດຂີ້ຝຸ່ນຊິຕິດອັນນີ້ນະ. ຜູ້ ມີຢູ່ ປັດທຸກມື້ເນາະ ປັດທຸກມື້ເດ້ ສາວຊົນນະບົດດຸອີ່ຫຼີເນາະ. ມາເຫັນຜູ້ນີ້ກໍຂະຫຍັນຂັນແຂງ ໜ້າໄດ້ລາງວັນທຸກຄົນເອີຍ. ມາໂອກາດໜ້າເນາະ ຖ້າເຮົາມີທຶນມີຮອນຈັກເລັກຈັກນ້ອຍ. ໂອ້ ພີ່ນ້ອງເອີຍ ໂອ້ ດອກໄຜ່ກໍພໍຮິບຮີເນາະ ຄັນບໍ່ໃຊ້ໂຄມໄຟຊິມານີ້ກໍຮອດບໍ່ເຫັນນະທຸກຄົນເອີຍ. ມັນມືດນຳຄວັນໄຟ ມືດນຳຄວັນໄຟ ຈົນບໍ່ໄດ້ເຫັນທຸກຄົນເອີຍ. ໂອ້ ສາວຊົນນະບົດ ເມື່ອຍໆແລ້ວຕ້ອງມາແນວນີ້ແຫຼະ ວຽກເຈົ້າເນາະ. ແມ່ນ ແຕ່ລະມື້ນະ ປັດທຸກມື້ເນາະ. ໂອ້ຍ ປັດກໍຈົນບໍ່ຈະໄປແລ້ວ ບໍ່ມີແລ້ວ ເຫັນຄັກອີ່ຫຼີນັ້ນນະ ແກວ່ງຖິ້ມລົງຕາລາງກໍເປັນໄດ້ນ້ອງສາວ ພັດບໍ່ໄດ້ປັດອີກບາດນີ້ເນາະ. ໂອ້ຍ ແກວ່ງຖິ້ມບໍ່ໄດ້ປັດອີກບາດນີ້ ແກວ່ງຖິ້ມບໍ່ມີໄດ້ປັດ ຈັກເຮັດແນວໃດບາດນີ້ເນາະ. ຈຳເປັນແຫຼະ ປານນັ້ນກໍເກັ່ງຍ້ອນນັ້ນນະພີ່ນ້ອງເອີຍ ເລິກ ເບິ່ງເນາະ ຍັງແຕ່ອັນນັ້ນ ຕອກມັນຊື່ໆ ໄມ້ຟອຍ ອາລົມດີຂະໜາດ ສາວຄຳນີ້ພີ່ນ້ອງ. ຂະດອງແພງບໍ່ນ້ອງສາວຢູ່ພີ້ນະ? ຮະ? ກໍແພງຢູ່ປະມານ 30-40 30-40 ລ້ານກີບ. ກໍຖືກຢູ່ເດ້ເນາະ ກໍບໍ່ໄດ້ແພງ ກໍບໍ່ໄດ້ແພງປານໃດ ອີງຕາມເວົ້າກັນບໍ່ ຫຼືວ່າ? ແມ່ນ ແພງກໍຫຼຸດ. ຄັນແບບມາເປັນເຂີຍຊູນີ້ກໍໄດ້ບໍ່ ບ້ານເຮົານີ້ແບບນັ້ນ? ໄດ້ ໄດ້ຄືກັນ ພາກຊູນັ້ນກັນເນາະ. ຊ່ວງນີ້ແຮງຢາກໄດ້ແລ້ວເນາະ ຈະໄດ້ບໍ່? ເຮັດວຽກ ຈະໄດ້ມາໃສ່ໜ້າຊ່ອຍພໍ່ບໍ່? ແມ່ນ ພໍ່ກໍເຖົ້າແລ້ວ. ອ້າຍເອີຍເຈົ້າເດ້ສາມີບໍ່? ມີ. ເຂົາໂຜມາແລ້ວບໍ່ຊະ? ເຂົາໄປເຮັດວຽກໝົດລະ ເຂົາໄປເຮັດງານໝົດລະ. ແມ່ນ. ສົ່ງມາກໍພໍແຕ່ບັນເທົາເລັກໆນ້ອຍໆ ບໍ່ໄດ້ຮອດເງິນຈ້າງດຳນາ. ເຂົາເຈົ້າກໍຫາເກັບເງິນ ເຂົາກໍໄດ້ຄອບຄົວແລ້ວເນາະ. ໄດ້ຄອບຄົວໝົດແລ້ວ ອ້າຍກະ ບໍ່ ໄດ້ແຕ່ຜູ້ໜຶ່ງ ໄດ້ຜູ້ໜຶ່ງ ໄດ້ແຕ່ຜູ້ໜຶ່ງ. ແມ່ນ. ອ້າຍສອງຄົນບໍ່? ອ້າຍຜູ້ໜຶ່ງ ອ້າຍຜູ້ໜຶ່ງ ບໍ່ມີ ເອີຍສີ່ຄົນ ເອີຍສີ່ ແມ່ນ ເອີຍສາມ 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 ອ້າຍຜູ້ໜຶ່ງ. ໂອ້ ເອີຍໄດ້ຍັງຜູ້ໜຶ່ງບໍ່? ຍັງໄມ່ເອົາຜົວ ຍັງສອງ ຍັງສອງ ຍັງສອງ. ສາມທັງເຈົ້າເນາະ. ກັບນ້ອງຊາຍລາຜູ້ໜຶ່ງເນາະ ທຸກຄົນນະເນາະ. ນີ້ລະບັນຍາກາດຍາມຄ່ຳໆເນາະ ຊົມຊ້າງເຜືອກງາມຍາມຄ່ຳ ດອກໄມ້ບານຍາມຄ່ຳ. ເຫັນກະງາມຢູ່ ຍັງບໍ່ທັນໄດ້ສ້າງຄອບສ້າງຄົວທຸກຄົນເລີຍ ອາຍຸ 10 ປາຍປີແລ້ວກໍໄດ້ເນາະ. ບໍ່ມີໃຜເອົາ. ແຕ່ລະມື້ກໍບໍ່ມີຜູ້ມາລົມບໍ່ ແບບນີ້ບໍ່ ສະໝໍຢູ່ໃນນີ້ແຫຼະ. ແມ່ນ. ເອີຍ ພີ່ນ້ອງເອີຍເນາະ ຈົນຄ່ຳແລ້ວມາກໍໄດ້ ບັງເອີນນັ້ນເຫັນລາວກາຍມາຫັ້ນນະພີ່ນ້ອງ ໄລ່ມາເຈົ້າກໍໄດ້. ໂອ້ ອັນ ໂອ້ ແລ້ວແຫຼະ ລ້າງຖ້ວຍນຳ ຈຸອ້າຍຂຶ້ນມານີ້ ເຈົ້າລ້າງຖ້ວຍແລ້ວ ແລ້ວເຈົ້າຊິໜຶ້ງເຂົ້າບໍ່ ບາງເລີນນະ? ແມ່ນ. ໂອ້ ເຮັດໝົດທຸກຢ່າງເນາະເຈົ້າເນາະ ຈັ່ງພໍອ້າຍເອີຍເຈົ້າຈັ່ງວາງໃຈເນາະ. ໄປເຮັດງານກໍໄດ້ນ້ອງສາວດຸໝັ່ນຂະຫຍັນເພນແບບນີ້ເນາະ. ຍັງຜູ້ໜຶ່ງແມ່ນບໍ່? ຢູ່ດຳນານຳ. ລາວໄປຊິເລີຍເຈົ້າເດນະ? ອາບ ຜູ້ມານຳນັ້ນບໍ່? ໄປອາບນ້ຳ ອາບນ້ຳ. ສ່ວນຫຼາຍອ້າຍກ້ອງ. ເອີຍບໍ່ ຫຼືນ້ອງຜູ້ນັ້ນນະ? ເອີຍ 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 ເອີຍຄິງເຈົ້າບໍ່? ແມ່ນ. ໂອ້ ຜູ້ໜຶ່ງອ້າຍບໍ່? ມີຜູ້ຊາຍບໍ່ນີ້ນະ? ໂອ້ ຄິດວ່າຜູ້ດຽວ. ເຮົາເຫັນບໍ່ເມື່ອກີ້ນີ້. ບໍ່ ບໍ່ເຫັນ. ຜູ້ສາວຫຼາຍໄດ໋ ຢູ່ເຮືອນນີ້ ສາວສອງຄົນພີ່ນ້ອງເນາະ. ສາມບໍ່ເອີຍເຈົ້າ? ສອງ ສາມ ສາມ ອ້າຍບໍ່? ອັນນ້ອງຊາຍຫຼ້ານີ້ນະ ເປັນນ້ອງແມ່ໃໝ່. ແມ່ນ. ເອົາ ແມ່ນຍັງໄດ້ສອງແມ່ລະນີ້. ແມ່ນ. ຢູ່ນຳແມ່ໃໝ່ບໍ່ເຈົ້າ? ຢູ່ນຳແມ່ໃໝ່. ແມ່ເກົ່າເດ້ຊະ? ເສຍແລ້ວ. ເອີ ເພິ່ນເສຍ. ໂອ້ ກໍຊ່ຳແມ່ຕົວເອງຕໍ່ໄປແຫຼະ ກໍຄິດວ່າປະກັນອີ່ຫຍັງອັນນີ້ເສຍ ຢ່າດອກນະ. ໂອ້ ໄດ້ແມ່ຜູ້ທີສອງນີ້ລະ. ຄັນແຕ່ງເມືອເຮືອນນີ້ແພງບໍ່ບ້ານເຮົານີ້? ກໍແພງຢູ່. ມີຄວາຍນຳບໍ່ ຄັນແຕ່ງເມືອເຮືອນນີ້? ບາງຄົນກໍມີ ບາງຄົນກໍບໍ່ມີ. ສ່ວນຫຼາຍເຂົາເຈົ້າເອົາຄຳ. ເອົາແຕ່ຄຳແລ້ວ. ແມ່ນ. ຄັນແຕ່ງເມືອນະ. ຊ່ວງນີ້ຫຸ່ນດີກັນນອນດຳນາເນາະ ຈົນຈ່ອຍ ນ້ຳໜັກປະມານ 40 ນີ້ບໍ່ຈັກ. ກິນແຕ່ໜໍ່ໄມ້ ນ້ຳໜັກປະມານ 40. ບໍ່ໄດ້ກິນເລີຍ ຕົ້ມໄກ່ກັບດຳນານະ. ມີແຕ່ໄກ່ບໍ່? ຍັງມີຕົ້ມຄືກິນ. ເອີ ເນາະ ກິນແຕ່ໜໍ່ໄມ້. ນັ່ງກໍໄດ້ນ້ອງສາວ ຢ້ານເຈົ້າເມື່ອຍນະ ເຈົ້າເມື່ອຍມາແຕ່ດຳນາ. ຢືນຫຼາຍເມື່ອຍເດ້ ເລີຍລົງແຂງ ເມື່ອຍເດ້. ໂອ້ ເນາະ ນີ້ລະບັນຍາກາດໃນເຮືອນສາວໆ ພີ່ນ້ອງເອີຍ. ຟົດເລີຍ. ຈະໄດ້ກະສຸກແລ້ວນີ້ເນາະ. ມັນຄ້າງຂຶ້ນຈຸນີ້ຟົດແລ້ວ. ສຽງໝໍ້ຟົດເລີຍທຸກຄົນນະ. ບາງຕິດແລ້ວກໍນອນ. ບໍ່ໄດ້ແນວກິນເລີຍມື້ແລງນ້ອງສາວ? ບໍ່ມີ. ເຊັດໄວ້ເຊີ ໃຫ້ລາວກິນໝີ່ແລ້ວເນາະ. ມີແຕ່ໝີ່ແລ້ວຊິຫາກິນ. ແຮ່ງຈ່ອຍແຮ່ງກິນໝີ່. ຈ່ອຍກິນໝີ່ແລ້ວ ບໍ່ຈັກທາງເດ້ ຄ່ຳແບບນີ້ນະ. ໂອ້ຍເນາະ ບັນຍາກາດພີ່ນ້ອງເອີຍ ເມື່ອຍໆ ຊ່ວງນີ້ກໍຍາມວຽກຍາມງານເນາະ ຈັກເຮັດຈັ່ງໃດນະ. ນີ້ລະບັນຍາກາດສາວໆໃນຊົນນະບົດພີ່ນ້ອງ ຜູ້ໃດຢາກມາທັກທາຍ ຢາກມາຈີບ ຢາກມາໂອ້ມາລົມກໍໄດ້ບໍ່ ບ້ານເຮົາກະ ໄດ້. ລົມກັນຢູ່ໃສເວລາເຮົາມານີ້? ລົມຢູ່ເຮືອນນີ້. ລົມຢູ່ເຮືອນເນາະ ຢ່າວ່າລົມຕະເລາະຕະລ່າງວ່າໄປ ບໍ່ ຫ້ອງນອນຫ້ອງນອນຄືເຂົາ ບໍ່ແມ່ນ ຜູ້ໄທເຮົານີ້ລົມແບບທຳມະດາກັນເອງນີ້ເນາະ. ຜິດຮີດຄອງ. ໂອ້ ຜິດຮີດຄອງນີ້ນັ້ນມີໄດ້ເນາະ. ໂອ້ ພີ່ນ້ອງ ເປັນປະເພນີເນາະ ຫຼືວ່າລົມທາງໂທລະສັບກໍໄດ້ບໍ່? ທາງໂທລະສັບກໍໄດ້. ເອີ ເຈົ້າກໍມີເຟສມີລາຍຢູ່ເນາະ. ແມ່ນ. ຫຼິ້ນບໍ່ ຫຼິ້ນລາຍບໍ່? ບໍ່ໄດ້ຫຼິ້ນລາຍ. ບໍ່ໄດ້ຫຼິ້ນລາຍ ໄດ້ແຕ່ເຟສບຸກ. ເອີ ຊື່ເດີເຟສບຸກເຈົ້ານະ? ສາວຄຳທູມີ. ສາວຄຳທູມີ. ເອີ ມີຄຳເນາະ ເຮົາບໍ່ມີເງິນຫຼາຍ ມີແຕ່ຄຳ. ໂອ້ ໂອ້ ພີ່ນ້ອງເອີຍເນາະ ນີ້ແຫຼະ ສາວຊົນນະບົດ ເພື່ອຊິໄດ້ຢູ່ໄດ້ກິນເຂົ້າ ມາແຕ່ດຳນາເມື່ອຍໆ ມາແຕ່ເຮັດວຽກຈົນຄ່ຳແລ້ວທຸກຄົນ. ອັນນີ້ແຫຼະຄຳໝາຍເຂົາວ່າ ສາວຄວາມດຸຄວາມໝັ່ນຂອງລາວເນາະ ໄປຢຽບໝາ ໝາຢຽບຂຽດ. ໄປແຕ່ເຊົ້າໆບໍ່ນ້ອງສາວ? ແມ່ນ. ສະລາວສະລິວໄປເລີຍເນາະ. ໂອ້ ອາລົມດີພ້ອມມາກະ ເຂີນ ເຂີນຊຸອາຍມາ. ໂອ້ຍ ນັ່ງເຝົ້າໄມ້ເຂົ້າພີ່ນ້ອງເດ້ ຕັ້ງຫັ້ນລະ ນ້ອງສາວນັ່ງແລ້ວເດ້ ເຈັບແຂ້ງເຈັບຂາເດ້ ເພື່ອຊິຮອດວິຖີບ້ານໆ ທຸກຄົນເອີຍ. ສາວຜູ້ໄທທາງເມືອງໄຊບົວທອງນະ ແຕ່ເຮົາກໍເດີນທາງມາໄກພໍສົມຄວນ. ກະໂຊກດີມື້ນີ້ກໍມາເຈີດອກໄມ້ຍາມຄ່ຳ ໄດ້ມາສຳຜັດກັບວິຖີສາວຊົນນະບົດເຕັມໆເລີຍພີ່ນ້ອງເອີຍ. ມານີ້ກໍສະໝອຍງຽບສະຫງົບໄດ໋ບ້ານລາວກະ ແຕ່ວ່າມີສັນຍານອິນເຕີເນັດ ມີໄຟຟ້າ ບໍ່ຄ່ອຍໄດ້ຍິນສຽງຕູ້ສຽງຫຍັງເນາະ ແຖວນີ້ເນາະ. ນອກຈາກວ່າຍາມໃດເຂົາເປີດຕູ້ເປີດຫຍັງຊະ ຍາມມີງານ ມີ ເອີ ມີງານດອງງານບຸນອີ່ຫຍັງຕ່າງໆ. ໂອ້ ບໍ່ໄດ້ສູ່ເປີດແບບເປີດຟັງໝໍລຳໝໍລອຍ ແບບຈະເປີດຍາມໃດກໍເປີດນະເນາະ. ບາງເທື່ອກໍມີຢູ່. ເອີ ກະເລັກນ້ອຍເນາະ. ເຈົ້າກໍບໍ່ໄດ້ຈະຟັງເພງບໍ່ຊະ ຫຼືວ່າບໍ່ມີຕູ້ຟັງ? ຮະ ຕູ້ບໍ່ໄດ້ອຶດແມ່ນບໍ່? ຢູ່ບົນໄຟນີ້ກໍມີຕູ້ນີ້ ຕູ້ໃດ. ໂອ້ ສະແດງວ່າເຈົ້າກໍມັກຟັງຢູ່ໄດ໋ນີ້ເນາະ. ໂອ້ ຕູ້ໃນນີ້ກໍມີພີ່ນ້ອງ. ເສຍເນາະ. ຟືນເຈົ້ານີ້ມັນສຸກຢູ່ບໍ່ ເຂົ້ານີ້ນະ? ຮະ? ສຸກ. ເພິ່ນເປະ ສຸກໄວ້ເນາະ ມວຍເຂົ້າເຈົ້າເນາະ. ເຈົ້າປະໄວ້ເນາະ ອັນນັ້ນບໍ່ ເນາະຕາລາງເຮືອນບໍ່? ຝົນພະເຮົາ ຝົນພະເຮົາ. ເອົາໄວ້ຢູ່ຕາລາງນີ້ຕິຟືນ. ຝາກະເປັນຝາດັ້ງເດີມໄດ໋ ເຮືອນລາວນີ້ພີ່ນ້ອງ ຝາກະແຕະນີ້ ຝາໄມ້ເຮ ເຮືອນດັ້ງເດີມ. ແຕ່ເກົ່າແມ່ນມຸງແປ້ນພຸ້ນແຫຼະເນາະ. ໂອ້ ແມ່ນ ມຸງແປ້ນໄດ໋ນີ້ເນາະ ນີ້ເນາະ. ແຕ່ເກົ່າກໍມຸງໝົດ ຫາກໍເອົາອອກ ຫາກໍອອກ ເພາະວ່າຝົນໂຮເດ້ ແບບເວລາຝົນຕົກແລ້ວຢູ່ບໍ່ໄດ້ ຢູ່ບໍ່ໄດ້ ປຽກໝົດ. ທາງເທິງຂ້າກໍໄດ້ກະດົງພ້ອມທຸກຄົນ ກະດົງຟັດ ກະດົງ ຕາມເອົາຄິດແຫຼະເນາະ ຕາມເອົາຄິດເນາະ ແມ່ນບໍ່? ຕາມເອົາຄິດມາເຜັດເນາະ ຕະທຸກຢ່າງ ຕະທຸກຢ່າງ ຢ່າງອັນຢູ່ເຮືອນນະ ເຂົາອີ່ແມ່ຕະອັນກົບແຫ້ງ ຕະປາແຫ້ງ ຈົນດຳຄົນລອຍຢູ່ ຈົນບໍ່ເປັນຕາກິນ ບໍ່ໄດ້ເອາະຈັກເທື່ອ ຢ່າງຢູ່ຫັ້ນໄດ້ເອາະແລ້ວຢ້ານແມວກິນ ໂອ້ຍ ເມີ ເນາະ ຈົນກຳຢູ່ເດ້. ຫາຢູ່ຫາກິນທາງເລີຊາວບ້ານເຮົານະ ຫາປູຫາປາພໍໄດ້ກິນບໍ່? ໃກ້ເຊບໍ່? ບໍ່ມີເຊ ມີແຕ່ຫ້ວຍບໍ່? ແຖວຫ້ວຍ ແຖວ ຫ້ວຍຫຍັງເຮົາຂ້າມມານີ້? ຕົວໃດ? ເຮົາຂ້າມມານີ້ນະ ຫ້ວຍຫຍັງ? ມີຜົນບໍ່? ແມ່ນ ຫ້ວຍໂຄນ ຫ້ວຍໂຄນ. ເຫັນຢູ່ເດັກນ້ອຍເຂົາຢູ່ເຊີມອງຢູ່ບ່ອນຫ້ວຍນັ້ນ ຢູ່ພຸ້ນໃດ ຢູ່ທາງໂຄ້ງ ບ້ານນາພາວ ນີ້ນະ. ຫ້ອງແປວ ຮະ? ຫ້ອງແປວ ຫ້ອງແປວ ຫ້ອງແປວນັ້ນນະ. ຈະແຕກຕ່າງກັນໄດ໋ພີ່ນ້ອງ. ຫ້ວຍ ຫ້ວຍນ້ອຍເນາະ. ແມ່ນ ນີ້ແມ່ນຫ້ວຍຫ້ອງ ຫ້ວຍຊຸມມີ ຫ້ວຍມີຫຍັງບ້ານ. ບັດຍາມແລງນີ້ຈະໄປຫາຢູ່ຫາກິນທາງເລີຊະ? ໄປຫາແຖວພູ ຂຶ້ນພູ. ແມ່ນ. ໂອ້ ພູທາງນີ້ນະບໍ່? ທາງພີ້ ໄດ້ພູບໍ່ທາງນີ້? ພູຫຍັງໄປຫາກິນນະ? ມີຈັກຊື່? ເຄີຍຂຶ້ນຢູ່ບໍ່ເຈົ້າກະ? ຂຶ້ນໄປເຮັດໄຮ່ເຮັດອັນນັ້ນ. ໄປເຮັດໄຮ່ຢູ່ພູ. ມີໄຮ່ຄືກັນເຈົ້າກັບນ້ອງສາວ? ມີ. ໂອ້. ຂຶ້ນປູກເມັນບໍ່? ແມ່ນ. ປູກເມັນຕົ້ນນະ? ເຂົ້າ ເຂົ້າກະປູກ. ໝາກແຕງກະປູກບໍ່? ໝາກແຕງໂມ ໝາກແຕງຈິງອັນເດ້ ໝາກແຕງມີ. ປີນີ້ເປັນຫຼາຍຢູ່ບໍ່ ຫຼືວ່າຕາຍໝົດແລ້ວ? ມັນຈະຕາຍຕອນແດດນີ້. ແຕ່ວ່າບໍ່ໄດ້ຂຶ້ນໄປເບິ່ງເລີຍ ດຳນາ. ໄກເຕີບບໍ່ໄຮ່ນະ? ໄກ. ມື້ໜ້າໄດ້ໂອກາດເນາະ ມາທ່ຽວມາຊົມ ພາໄປເດີ. ຂຶ້ນໄຮ່ພຸ້ນໃດ ຂຶ້ນໄຮ່ພຸ້ນໃດ ຕາມຕິດວິຖີຊີວິດສາວຜູ້ໄທເມືອງໄຊບົວທອງທຸກຄົນ. ໂອ້ ມີຮອດໄຮ່ພຸ້ນເນາະເຈົ້າເນາະ. ແມ່ນ. ກວ້າງເຕີບບໍ່? ກວ້າງຢູ່. ສັກເຂົ້າໃສ່ຮຽບຮ້ອຍ? ສັກລະ. ເບິ່ງເນາະ. ແຕ່ລະປີກໍໄດ້ຫຼາຍຢູ່ບໍ່ເຂົ້ານະ? ໄດ້ຫຼາຍຢູ່. ປີກາຍນີ້ໄດ້ 60 ບໍ່? ເຂົ້າໄຮ່ນະ? ແມ່ນ. ໂອ້ ເລິກແທ້. ເຂົ້ານາອີກ 100 ປາຍບໍ່? ນາເຈົ້ານະຈັກທົ່ງກໍ? ສາມທົ່ງ. ແບບບ່ອນລະໜ້ອຍ ສີ່ທົ່ງ. ສີ່ທົ່ງ. ໂອ້ ເທີພີ່ນ້ອງເອີຍ. ຫາກະແລ້ວສາມ. ຫາກະແລ້ວສາມທົ່ງແລ້ວ. ສະແດງວ່າຍັງອີກທົ່ງນ້ອຍໜຶ່ງ. ນາທົ່ງນ້ອຍແມ່ເຮີມາເນາະ. ມັນທັນໄດ້ປານກັນນາຊ້ຳທົ່ງໜຶ່ງພີ່ນ້ອງເອີຍ. ໂອ້ ນາສາວຄຳມາຫຼາຍທົ່ງເດ້ ສີ່ທົ່ງທຸກຄົນເດ້. ຖ້າຜູ້ໃດດຸໝັ່ນຂະຫຍັນພຽນເລື່ອງເຮັດນາມາໂລດ ມາເປັນເຂີຍຊູ້. ຄັນເປັນເຂີຍຊູ້ນີ້ ຄ່າດອງກໍຊິຖືກລົງເນາະ. ແມ່ນ. ຜ່ອນເອົາກໍໄດ້ແມ່ນບໍ່? ຄັນຄິດເມືອເຮືອນນີ້ບໍ່ໄດ້ເດັດຂາດເລີຍເນາະ. ຕ້ອງຈ່າຍເຕັມ. ຈ່າຍເຕັມ. ໂອ້ ແນວນີ້ແຫຼະວິຖີຊາວຊົນນະບົດພີ່ນ້ອງເອີຍ ດຸໝັ່ນຂະຫຍັນພຽນ ມາເຫັນກໍເໝາະກັບເປັນແມ່ສີເຮືອນເນາະ. ຖ້າຜູ້ເລີຢາກມາສຳຜັດ ຢາກມາໂອ້ມາລົມ ຫຼືວ່າຄັນຜູ້ບ່າວຢາກຕິດຕໍ່ ຕິດຕໍ່ທາງໃດນີ້? ທາງເຟສກໍໄດ້. ທາງເຟສກໍໄດ້ເນາະ. ທາງເຟສບໍ່? ຖ້າສົມມຸດວ່າທາງພາຍໃນ ຫຼືວ່າຂໍອະນຸຍາດນຳທາງປະເທດໄທ ຫຼືວ່າທາງອາເມລິການັ້ນນະ ກະຍິນດີຕ້ອນຮັບຢູ່ບໍ່? ໂດຍ. ໂອ້ ລົມຢູ່ເນາະ ຄັນຮູ້ພາສາກັນເນາະ. ຍິນດີຕ້ອນຮັບຢູ່ເດ້ພີ່ນ້ອງເອີຍ. ບໍ່ໄດ້ຖາມແມ່ລາວເນາະ ຄ່າດອງແພງບໍ່ແທ້ນີ້ເນາະ. ບາງເທື່ອຄ່າດອງ 50 ລ້ານ ຄຳ 2 ບາດ ຊັ້ນສາວດອນ. ງ່າຍເງີບເລີຍເນາະ. ງ່າຍເງີບ FC ວ່າ ໂອ້ຍ ຍອມແລ້ວຄັບຜົມວ່າ ຜົມຍອມຄຳຄັບວ່າ ຄວາຍອີກໜຶ່ງໂຕ ແລ້ວໂງ່ອີກໜຶ່ງໂຕເດ້ ເບຍເຫຼົ້າຕ່າງຫາກວ່າ. ທາງນີ້ຊິບໍ່ແພງປານໃດເນາະ. ບໍ່ແພງປານໃດ. ອີງຕາມເລີຍເນາະ. ແມ່ນ. ນີ້ແຫຼະພີ່ນ້ອງ ບັນຍາກາດຍາມແລງໆເນາະ ໄດ້ມາຕິດຕາມຮັບຊົມ ໄດ້ມາສຳຜັດກັບສາວຜູ້ໄທ ມີຫຼາຍກໍ 7 ປີ ເຈົ້າມີ 7 ປີ ເຈົ້າຄືມີນັ່ງ ລາວແຫຼະຊິເມື່ອຍເນາະ ນັ່ງນັ້ນເດ້ ນັ່ງຕັ່ງ ເບາະຫຼາຍເທື່ອແຫຼະ. ໂອ້ ອັນນັ້ນບໍ່ ກະເບນຊາຍເຂົາເຈົ້ານະ ຄັກອີ່ຫຼີເນາະ ບູຮານ ນັກການ ຈັບມາເບິ່ງດູນະ ນ້ອງສາວ. ໂອ້ ແຕ່ວ່າເອົາເປົ່ານັ້ນຮ້ອງ ເອົາເປົ່າຮ້ອງມາຊ່ອຍເຂົາຊະນີ້. ແມ່ນ. ອີ່ພໍ່ເຈົ້າບໍ່ເຮັດນີ້ນະ? ບໍ່ຮູ້ ເກີດມາກໍເຮັດເລີຍ. ບໍ່ ໂອ້ ຕັ້ງແຕ່ເກີດບໍ່ໄດ້ ຕັ້ງແຕ່ເກີດ ແຕ່ເຈົ້າເກີດພຸ້ນ ມັນແຕະເລີຍ ເຫັນບໍ່? ມັນແຕະແລ້ວຫານັ້ນ ບໍ່ ຫາໄມ້ມາໃສ່ນີ້ເດ້ ນີ້ ນີ້ແຫຼະ ເຕາະເຊີ ເຕາະເຊີ ຍິງແມັກເຊີກໍໄດ້ນີ້ ເຕາະເຊີນີ້ ເອົາມັນຕັບເຊີນີ້ນະ ສາມບ່ອນນີ້ ພໍດີຮ້ອງ ຖືວ່າທົນທານເລີຍນະ ມັນຈະແຕະເລີຍ ເສຍດາຍມັນເດ້. ເປັນໄມ້ລຳດຽວເລີຍບໍ່ນີ້ນະ ເຂົາອິດນີ້? ແມ່ນ ແມ່ນແຫຼະ ເຂົາເຈາະນີ້ ແມ່ນ ເຂົາຕໍ່ບໍ່? ບໍ່ ບໍ່ໄດ້ຕໍ່ໃນໃສເລີຍ ເອົານັ້ນເຈາະ ມັນແຕກ ມັນຖືກຄວາມຮ້ອນຫຼາຍເທື່ອຫຼາຍທີ ແມ່ນ ຕອນຍັງນ້ອຍເຢາະກັນແລ້ວມັນຕົກ ແລ້ວມັນແຕກ ນີ້ໃດ ໂອ້ ໃນນັ້ນສະແດງວ່າ ເລີຍແຕກ ສາວຄຳນີ້ເຮັດຫຼັກຖານໄວ້ເນາະ. ເນາະ ສາວຄຳເຮັດຫຼັກຖານໄວ້ແລ້ວພີ່ນ້ອງເອີຍ. ບໍ່ຍອມຖິ້ມເດ້ ມີແຕ່ເຮີຍພໍ່ວ່າງໆ ແລ້ວເຮັດຄືອ້າຍເວົ້ານະ ເຕາະໄມ້ໃສ່ດາມໄວ້ ບໍ່ມີເປັນຫຍັງອີກບາດນີ້. ໄດ ດາມໄວ້ ຊື້ເອົາໄມ້ກໍແພງເຕີບແລ້ວນີ້ເນາະ ຫາຍາກອີກ ບໍ່ມີແຫຼະ ບໍ່ມີເນາະ ມີຂາຍໃນໃສດຽວນີ້ເນາະ. ແຕ່ລຸ້ນຂອງອີ່ປູ່ອີ່ຍ່າເພິ່ນນີ້ເນາະ ປູ່ຍ່າຕານາຍ ເພາະວ່າເກີດມາກໍເຮັດເລີຍ. ນັ້ນໄດ໋ພີ່ນ້ອງເອີຍ ມາຢອກສາວຍາມຄ່ຳມື້ນີ້ ສາວຜູ້ໄທເມືອງໄຊບົວທອງ ເພື່ອຊິເຫັນກັນຈົນຄ່ຳ ລາວມາແຕ່ໄຮ່ແຕ່ນາ ແຕ່ເຮົາກະມາຊົມບັນຍາກາດຍາມແລງໆນະ. ເຮົາກັບມື້ນີ້ກໍປະມານ 11 12 ໂມງກາງຄືນທຸກຄົນ ຊິຮອດທີ່ພັກແຕ່ເຮົານະ ບໍ່ໄດ້ໄກເດ້ທຸກຄົນເດ້ ເພື່ອຈະໄດ້ນັ້ນນະ ເພື່ອຈະໄດ້ເຫັນສາວໆ ເພື່ອຈະໄດ້ເຫັນວິຖີຊີວິດແຖວຊົນນະບົດນີ້ເນາະ ກັບໄປນອນດອນທີ່ພັກອີ່ຫຍັງຕ່າງໆເນາະ ໄກສົມຄວນນະ. ບາງຄັ້ງກະພີ່ນ້ອງ FC ກະຊິບໍ່ເຂົ້າໃຈເນາະ ເຮົາເດີນທາງໄກກະໃຊ້ງົບປະມານຫຼາຍ ດົນໆຈະໄດ້ໄປເທື່ອໜຶ່ງ 3 4 5 ມື້ ຫຼືພັກເປັນທິດນະ ຊິວ່າກໍຈັ່ງຕ້ອງໄດ້ໄປເດີນຕໍ່ເນາະ. ໂອ້ຍເນາະ ພີ່ນ້ອງເນາະ ນີ້ທຸກຄົນເນາະ ຜ່ານມາກະປະມານ 30 ປາຍນາທີທຸກຄົນ ສຸກແລ້ວ ມື້ນີ້ເຂົ້າລາວ ລາວໜຶ້ງບໍ່ຫຼາຍນະ ແຕ່ວ່າໄຟມັນບໍ່ໄດ້ເຈີເນາະ ສາວຄຳເນາະ ກໍເລີຍເຮັດເຮີນານສຸກ ພີ່ນ້ອງເອີຍ ເຮັດເຮີນານສຸກນະ. ປີ້ນອີກບໍ່ ຈຸນີ້ນະ ປີ້ນເຂົ້າບໍ່? ແມ່ນ. ຊອຍປະໄດ້ຊິວ່າເອີ້ນ ຊິເຈົ້າເອີ້ນປີ້ນເຂົ້າບໍ່? ເອີ້ນອີກຕາມ ເອີ້ນນັ້ນເລີຍກໍໄດ້. ຊອຍປະມັນ ຊິຂ້ອຍເອີ້ນວ່າ ຖ້າວ່າບໍ່ມີເຂົ້າເຢັນ ອັນນີ້ນະ ຂວານປະມັນ ຂວານປະ ຊອຍປະ ບໍ່ແມ່ນປີ້ນທ້ອງເຂົ້າເດ້ ນັ້ນເນາະ. ໂອ້ ນີ້ນະບັນຍາກາດຍາມແລງໆ ພີ່ນ້ອງເອີຍ ເພື່ອຊິໄດ້ຢູ່ໄດ້ກິນໃນຊົນນະບົດ ເມື່ອຍມາແຕ່ເຮັດວຽກເຮັດງານຢູ່ໄຮ່ຢູ່ນາ ຢູ່ໂຮຢູ່ສວນແລ້ວ ເຂົາເຈົ້າຈະໄດ້ມາໜຶ້ງເຂົ້າຢູ່ບ້ານ ຄັນຊິໜຶ້ງມາແຕ່ພຸ້ນເດ້ ມັນຍາກບໍ່ນ້ອງສາວ? ແມ່ນ ບໍ່ໄດ້ເອົາແມ່ນຫຍັງໄປນະ. ເກັບທີ່ເອົາເນາະ. ແມ່ນ. ແຕ່ວ່າມີຖຽງນາບໍ່ເຈົ້າ? ມີ. ຍັງບໍ່ທັນມີຖຽງຜົວເນາະ ມີແຕ່ຖຽງນາ ມີແຕ່ຖຽງກັນເນາະ ເຊເລກັນມີຢູ່. ໂອ້ ເຮັດແລ້ວລະຖຽງເນາະ. ພີ່ນ້ອງ ອັນນີ້ລະບັນຍາກາດເນາະ ຍາມແລງໆ ມື້ນີ້ກໍຖືວ່າຄັ້ງທຳອິດນະ ທີ່ເຮົາໄດ້ມາສຳຜັດຍາມກາງຄືນນຳສາວໆ ສ່ວນຫຼາຍກໍບໍ່ຄ່ອຍໄດ້ນັ້ນເນາະ ນີ້ກໍມາໄກອີ່ຫຼີ ຖືວ່າມາໃຫ້ຄຸ້ມທຸກຄົນ ໃຫ້ຄຸ້ມກັບພີ່ນ້ອງລໍຄອຍ. ມື້ນີ້ກໍໄດ້ມາສຳຜັດຄັ້ງແລກຄັ້ງທຳອິດເນາະ ກັບສາວຄຳ ຄຳຫຍັງ ຄຳໄພບໍ່? ແມ່ນ. ນ້ອງຄຳໄພ ແຖວບ້ານຄຳໄພ. ໂອ້ ນ້ອງກໍເຮັດຢູທູບບໍ່? ຫາກະເຮັດ ຫາກະຊິເຮັດ. ແມ່ນ. ຊື່ແນວເດີ ຊື່ຊ່ອງນະ? ຄຳສາວຜູ້ໄທ. ຄຳສາວຜູ້ໄທ ຊິມາປ່ຽນຫຍັງບາດນີ້? ປ່ຽນເປັນຄຳໄພ. ປ່ຽນເປັນຊື່ຕົວເອງເລີຍ ນ້ອງຄຳໄພເນາະ. ແມ່ນ. ນ້ອງຄຳໄພ ພີ່ນ້ອງເຂົ້າໄປຕິດຕາມຮັບຊົມຜົນງານຂອງເພິ່ນໄດ້ເນາະ ທາງຊ່ອງຢູທູບນ້ອງຄຳໄພ. ແຕ່ວ່າຊ່ວງນີ້ຍັງບໍ່ທັນໄດ້ປ່ອຍຄລິບເນາະ. ຍັງບໍ່ທັນໄດ້ປ່ອຍບໍ່? ຍັງບໍ່ໄດ້ເວລາ. ຍັງບໍ່ໄດ້ເວລາ ຢູ່ພະຍາຍາມຖ່າຍໄວ້ເດ້ເຮີ້ຍ FC ລໍຄອຍເດ້. ໂອ້ ສາວຜູ້ໄທທາງເມືອງໄຊບົວທອງ ພີ່ນ້ອງເອີຍ. ຈະເປັນວິຖີຊີວິດບ້ານໆ ພຶດຕິກຳຊາວບ້ານ ມາໃຫ້ ອົາມາຝາກມາຕ້ອນພີ່ນ້ອງທ່ານຜູ້ຊົມເນາະ. ແຕ່ເຮົາກໍໄດ້ແຕ່ເຊຍ ກໍເປັນກຳລັງໃຈໃຫ້ພີ່ນ້ອງເອີຍ ເພາະວ່າມັນຢູ່ໄກ ບາງເທື່ອກໍໜ້າຈະບໍ່ໄດ້ມານະ ເນາະ ດົນໆແຫຼະ ອາດຈະໄດ້ມາກໍໄດ້. ຢ້ານລາວແລ້ວເຂົ້າ ແລ້ວເຂົ້າບໍ່ໄດ້ໄປຊິເລີບໍ່? ໄປເຮັດງານບໍ່? ບໍ່ໄດ້ໄປ. ເອີຍ ອ້າຍເຮີຢູ່ນຳພໍ່ນຳແມ່ ຢູ່ລ້ຽງພໍ່ລ້ຽງແມ່ເລີຍ. ແລ້ວເຂົ້າໄປລ້ຽງງູບໍ່? ແລ້ວເຂົ້າ ງູຫຼາຍຢູ່ບໍ່? ຮະ? ບໍ່ມີ ບໍ່ມີ. ຄວາຍເດຊະ? ຄວາຍ ມີຢູ່ ປະມານສີ່ຫ້າໂຕ. ລ້ຽງນຳເຮືອນ ເດີ່ນເຮືອນນີ້ບໍ່? ແມ່ນ. ປະໄວ້ນີ້ໝົດປີເລີຍ. ຢ້ານວ່າຂຶ້ນພູພຸ້ນແມ່ນເນາະ ມີແຕ່ໄຮ່ຊື່ໆຢູ່ພຸ້ນນະ. ແມ່ນ. ໄຮ່ນະເຮັດທຸກປີບໍ່ ໄຮ່ນະ? ມັນເປັນດິນຈຸເຈົ້າເລີຍບໍ່ ດອນໄຮ່ເຮັດນະ? ເປັນດິນເກົ່າບໍ່? ດິນເຄີຍເຮັດບໍ່ ຍັງໄປເຮັດ ມີຈັກ ເຮັດເຂົ້າໃສ່. ຢ້ານວ່າເປັນດິນຈຸເຈົ້າໃນອະນາຄົດປູກຢາງພາລາໃສ່ບໍ່ໄດ້ບໍ່ນະ ຄວາມໝາຍ. ມີຄົນປູກຢາງພາລາໃສ່ຫຼາຍ. ຢູ່ພູນະ. ແມ່ນ. ໄກບໍ່ ຕອນນີ້ໄປຫາພຸ້ນ? ຄັນມີທຶນມີຮອນ ຄວາມໝາຍ ຕອນນີ້ຊິບໍ່ມີທຶນມີຮອນກໍເຮັດບໍ່ໄດ້ເດ້ນ້ອງສາວເອີຍ. ນີ້ແຫຼະວິຖີຊີວິດຂອງລາວພີ່ນ້ອງເອີຍ ເພື່ອຊິໄດ້ກິນເຂົ້າເມັດໜຶ່ງກໍໄດ້ ຄ່ຳໆ ເມື່ອຍມາແຕ່ນາ ຫາຂີ່ລົດຈັກເນາະມາເນາະ ມາແຕ່ນານະ. ທາງໄປຮອດບໍ່ນາ? ຮອດ. ຮອດເສີຍ. ເອົາລົດຈັກໄປໄດ້. ແຕ່ວ່າທາງນານະ ທາງຊຸມອ້າຍກາຍມາພຸ້ນເກາະ? ແມ່ນ. ແຕ່ທາງເຂົ້າຢູ່ແຖວໂຮງແປວຫັ້ນແຫຼະ. ໂຮງແປວ. ໂຮງແປວນະ ຫ້ອງນັ້ນຫັ້ນນະ ຫ້ວຍນະ ອັນ 50 ແມັດນັ້ນນະບໍ່ ເຂົາຂຽນຊື່ນັ້ນບໍ່? ມີແມ່ນ ອັນນັ້ນບ້ານ ບ້ານບໍ່ນະ? ຕ້ອງກາຍພີ້ບໍ່? ຢູ່ບ່ອນທາງໂຄ້ງ ກາຍມາພີ້ບໍ່? ທາງລົງພູແຖວນັ້ນເດ້. ບ່ອນທາງແວ່ປ່ານີ້ນະ. ເອົ້າ ທີ່ເຈົ້າເວົ້າມານີ້ ຕອນນີ້ຂຶ້ນພູຜາໄດ້ບໍ່? ຄືໄປເຮັດຢູ່ພຸ້ນນັ້ນ ໄຮ່ນະ ດອນຊະວາຍທ້າຍສູງໆນັ້ນນະ ບໍ່? ຢູ່ພຸ້ນເດ້. ແມ່ນ. ໂອ້ ຂຶ້ນພຸ້ນນັ້ນນະ ບໍ່? ມື້ໜຶ່ງຮອດບໍ່ ຍ່າງຂຶ້ນໄປໄຮ່ເຈົ້ານະນ້ອງສາວ? ຂີ່ລົດໄຖໄປ. ຂີ່ລົດໄຖຂຶ້ນ ມັນມີທາງຂຶ້ນຢູ່ເນາະ. ແມ່ນ. ໂອ້ ແຕ່ທາງຍາກ ທາງຍາກ. ຝົນຕົກອັນນີ້ຍັງຕິດຍາກເນາະ. ຕ້ອງໄດ້ປ້ຳ ພໍດີຂຶ້ນໄປຫາກິນມາແຕ່ງທ້າວມານະພີ່ນ້ອງເອີຍ. ລີງມັນບໍ່ກິນໝົດບໍ່ຊັ້ນນ້ອງສາວ? ມາແຕ່ງມາໂທງຫຍັງ? ກິນຢູ່. ໜູເນາະ. ນົກໜູປູປີກເນາະ ພໍໄດ້ຢູ່ໄດ້ກິນຢູ່ຄັນເນາະ. ໃຊ່ກະວ່າລີງກໍມີບໍ່ແຖວຜານະ? ມີ. ນັ້ນພີ່ນ້ອງ ສາວບ້ານໆ ຍັງມີຫາຢູ່ຫາກິນແບບທຳມະຊາດທຸກຄົນເດ້. ຜູ້ໃດຢາກມາສຳຜັດກັບລາວນີ້ ກໍຄືເຫັນ ຊ່ວງນີ້ກໍຍາມໜ້າ ທຸກຄົນໃຫ້ກຳລັງໃຈເດີພີ່ນ້ອງ. ບໍ່ມີເງິນຈ້າງເນາະ ເຮັດເລີຍເນາະ. ເຮັດເອງ. ກໍເລີຍເຮັດເອງພີ່ນ້ອງ ດຳເອງ. ສາມສີ່ຄົນດຳເນາະ. ເມື່ອຍໜ້າບັດໜ້າຫຼາຍທົ່ງ. ມີໃຫ້ມັນສຸກຫຼືບໍ່ເຂົ້າເຈົ້ານະ? ຮະ ຕົງນີ້ບໍ່? ຫຼັງຈາກນັ້ນກໍລາວຊິໃສ່ເຂົ້ານະທຸກຄົນນະ. ສາວຄຳໄພ ນ້ອງຄຳໄພ ໃສ່ເຂົ້າແລ້ວ ກິນເຂົ້າໜຽວໄດ໋ ແຖວນີ້ ຊົນນະບົດເຂດນີ້ກິນເຂົ້າໜຽວທຸກຄົນ ບໍ່ຄ່ອຍກິນເຂົ້າຈ້າວເນາະ. ເຂົ້າຈ້າວບໍ່ໄດ້ສູ່ກິນເລີຍບໍ່? ບໍ່ໄດ້ໃຊ້ເລີຍບໍ່ແຖວໜ້າກັນລະ? ບໍ່. ບໍ່ໄດ້ໃຊ້ເລີຍພີ່ນ້ອງເອີຍ. ເຊີແຕ່ເຂົ້າໜຽວນະ. ເອົາ ເປັນຢ້ານວ່າແກງໜໍ່ໄມ້ແລ້ວຫຸງກິນບໍ່ແມ່ນບໍ່ນ້ອງສາວ? ຍາມແກງໜໍ່ໄມ້ມັນຍັງບໍ່ໄດ້ຫຸງບໍ່? ບໍ່. ຫຸງເຂົ້າຈ້າວຫັ້ນໃດ ບໍ່ໄດ້ກິນເລີຍ ສະແດງວ່າ ບໍ່ໄດ້ປຸເຂົ້າຈ້າວ. ບໍ່ໄດ້ປຸເລີຍເນາະ. ໂອ້ ນີ້ແຫຼະພີ່ນ້ອງເອີຍ ໂອ້ ຫອມຫອຍໆ ເຂົ້າມີຫຍັງ ສອງຊັ້ນນີ້ກະເຕໂມຍກະ ມັນອັນນັ້ນ ມັນຂາດ ມັນໂຫບໍ່ ມັນຫາດແຫຼະ ພໍສານເມີແຫຼະ ກະເຕໂມຍກະໄດ້. ໂອ້ຍ ມີແຕ່ແນວຊ້ຳໆ ເຈົ້ານີ້ເນາະ ພ້ອຍກະເຫັນ ກະເຕໂມຍກະຫາດ. ໂອ້ຍ ພີ່ນ້ອງ ນີ້ແຫຼະວິຖີຊາວບ້ານໆ ຊາວຜູ້ໄທເມືອງໄຊບົວທອງ. ສາມສີ່ຄົນກິນນີ້ອີ່ມເສີຍເນາະນີ້ນະ. ອີ່ມ ບໍ່? ອ້າຍເບິ່ງຊິຄືນ້ອຍ ຍັງບໍ່ໄດ້ແນວກິນແລງເລີຍມື້ນີ້ນະ. ຍັງ. ໂອ້ ຊິໄປຫາກິນແນວເລີຍຊະບັດນີ້ນະ. ມີໜໍ່ໄມ້. ກິນໜໍ່ໄມ້. ໂອ້ ຕົ້ມບໍ່ ຫຼືແກງ? ເຮັດໝໍ້ ໝໍ້. ໜໍ່ໄມ້ໄຜ່ບໍ່? ແມ່ນ. ບາງພີ່ນ້ອງກໍໜ້າຈະເວົ້າວ່າມີສານອີ່ຫຍັງຕ່າງໆເນາະ ໃນກະສອບອີ່ຫຍັງນະ. ເຂົາກິນແຕ່ໃດມາແລ້ວທຸກຄົນເດ້ ເຮືອນຂ້າພະເຈົ້າກໍເຮັດເອງນະ. ນະ. ນັ້ນເນາະ ຫວີແຫຼະເນາະ. ຜາໝໍ້ ຫວີເດີ ຜາໝໍ້ທຸກຄົນເດ້ ບໍ່ມີຫວີນະເນາະ. ມັນມີສານຫຍັງວະຢູ່ໃນເປົານີ້? ສານເຄມີຫຍັງຕ່າງ ໆ ເຂົາວ່າເປັນມະເຮັງບໍ? ແມ່ນບໍ່? ມາເລາະມະເຮັງອີ່ຫຍັງນີ້ແຫຼະ ຫຼາຍ FC ເພິ່ນ ແຕ່ວ່າເຮົາກໍບໍ່ໄດ້ໃຊ້ຈົນທັງເຖິງວ່າຮອດ 10 20 ປີ ເພາະວ່າມັນເກົ່າແລ້ວ ເຮົາກໍປ່ຽນໃໝ່. ເກົ່າເຮົາປ່ຽນໃໝ່ ໜຶ່ງມາ ສອງມາເຮົາໃຊ້ຮ້ອນຊົ່ວຄາວ ຄາວດຽວເຮົາກໍເຂົ້າຕິບເຂົ້າໝົດທຸກຄົນເດີ ບໍ່ໄດ້ປະແນວນີ້ເນາະ. ເຄີຍໃຊ້ແຕ່ໃດມາແລ້ວ ຊົນນະບົດລາວເຮົາພີ່ນ້ອງເອີຍ. ແຕ່ວ່າບໍ່ຈະຄູຫຼັງເຮືອນແຫຼະທຸກຄົນເຫັນ. ແມ່ນ. ບ້ານເຮົານີ້ບໍ່ໄດ້ສູ້ຕຳເຂົ້າແລ້ວເນາະ. ສີເອົາ ສີເອົາ. ທາງນີ້ເປົາ ໄດ້ໄຟໄວ້ເນາະ. ເປົາເທົ່າເລີນະ? ແບບເຂົາເຈົ້າບໍ່ໄດ້ເອົາເງິນ ເຂົາເຈົ້າເອົາຫ້ຳ. ເອົາຫ້ຳເລີຍ. ໂອ້ ສີຟຣີເລີຍ. ແມ່ນ. ສີເຂົ້າບໍ່ເອົາຫ້ຳ ສີຟຣີທຸກຄົນເລີຍ. ຄັນຈະເກືອເປັດເກືອໄກ່ຕົວເອງນີ້ມີແລ້ວເນາະ. ໂຮງສີນ້ອຍຊຸມເຈົ້າກໍບໍ່ມີບໍ່ລະ? ມັນເສຍແລ້ວ. ມັນເສຍແລ້ວ. ແຕ່ເກົ່າໄດ້. ເຂົາລັກບໍ່? ມັນຕາຍ. ມັນເພ ມັນຕາຍພີ່ນ້ອງເອີຍ. ໂຮງສີເຂົ້າຕາຍ. ໂອ້ ຕາຍຄືກັນເນາະ ມັນກໍມີຕາຍເນາະ. ຂະໜາດດຳນາມາເມື່ອຍໆ ຍັງອາລົມດີເນາະ. ບໍ່ແມ່ນເມື່ອຍ ເມື່ອຍແລ້ວຈົນຫົວເຍາະເຂົ້າໄດ້ກັບປານນີ້ນະພີ່ນ້ອງເອີຍ. ໂອ້ ນີ້ໄດ້ມາຊົມສຳຜັດກັບວິຖີຊີວິດຊາວລາວທີ່ແທ້ຈິງພີ່ນ້ອງເອີຍ ເພື່ອຊິໄດ້ຢູ່ໄດ້ກິນແຕ່ລະມື້. ອີ່ພໍ່ອີ່ແມ່ກໍເຍາະເຂົ້າແລ້ວປານນີ້ພີ່ນ້ອງ. ບໍ່ມີຜູ້ເລີນອນນາເລີຍບໍ່ລະ? ບໍ່ມີ ໄດ້ເລີຍຈະປະລົດໄຖພຸ້ນ ມີຢ້ານບໍ່? ບໍ່. ບໍ່ເປັນຫຍັງເນາະ ເຄີຍແລ້ວເນາະ. ແຖວນີ້ເຂົາອັນນັ້ນເຂົາມີເຮັດ ຕາມສະບາຍເຈົ້າເລີຍເດີ ເຮັດວຽກເຈົ້າໂລດ. ອາລົມດີຂະໜາດ. ອີສັງນ້ອງສາວ ອັນນີ້ໄມ້ຊິຖ່າຍຢູທູບເຈົ້ານະ? ແມ່ນ. ມີຈັກມັນຫັກເລີຍນະ? ຫັກແລ້ວ. ເອີຍ ຫັກແລ້ວມັນກໍຕັ້ງບໍ່ໄດ້ຮູ້ແລ້ວບັດນີ້ນະ. ເອົາໄມ້ຫ້ອງເອົາ. ເອົາໄມ້ຫ້ອງເອົາ. ໂອ້ຍ ເພື່ອຊິໄດ້ຄລິບໜຶ່ງແມ່ນງ່າຍ ຟັງວ່າເນາະ ນານເນາະ. ໂອ້ຍ ໃຜໃຈດີກໍຊື້ໃຫ້ລາວແດ່ພີ່ນ້ອງເອີຍເນາະ. ໂອ້ຍ ຢາກເລີ່ມໃໝ່ ມືໃໝ່ເລີ່ມໃໝ່. ຊື້ມາໃໝ່ ຍັງບໍ່ໄດ້ຈັກຄລິບເລີຍລົງຢູທູບເຈົ້ານະ. ຍັງ. ນ້ອງຄຳໄພໃດ ໄດ້ຄລິບໜຶ່ງ. ໄດ້ຄລິບໜຶ່ງ. ໂອ້ຍ ພີ່ນ້ອງເນາະ. ນີ້ເລີກກໍຊູ້ໆເດີ ເອົາໃຈຊູ້ຊ່ອຍ ໃຈດີຊູ້ເສືອພີ່ນ້ອງເອີຍ. ລາວກະມາເຫັນໂຕຈິງແລ້ວມື້ນີ້ນະ ເຮືອນກໍບໍ່ໄດ້ໃຫຍ່ປານເລີເນາະ. ໂອ້ ເປັນຜາໄມ້ເຮໝົດແລ້ວພີ່ນ້ອງເອີຍ. ເຮືອນເກົ່າຕິນີ້? ແມ່ນ. ເຮືອນໃໝ່ທາງໜ້າພຸ້ນບໍ່? ເຈົ້າບໍ່ໄດ້ນອນນີ້ຕິ? ບໍ່. ເປີເຝົ້ານີ້ເອີຍ. ເອີຍນີ້ມັກຢູ່ແບບ ຄ່ຳແລ້ວ ມື້ນີ້ກໍຈະໄດ້ກັບປະນ້ອງແຊນ້ອງສາວແລ້ວ. ມື້ໜ້າໄດ້ໂອກາດຊິມາແວ່ມາຢ້ຽມມາຢາມເມີເດີ. ເລີກຂໍໃຫ້ແລ້ວໄວໆ ດຳໄຮ່ດຳນາກໍໄດ້. ຄັນໄດ້ໂອກາດມາຊ່ອຍກໍມາຊ່ອຍ ນີ້ກໍໄດ້ເບິ່ງກ່ອນ ເບິ່ງຕາມສະພາບຄວາມເປັນຈິງເດີ. ຕາມເວລາ ມື້ໜ້າຊິມາແວ່ມາຢາມໃໝ່ ສາວຜູ້ໄທເມືອງໄຊບົວທອງທຸກຄົນເດີ. ຈະໄດ້ກັບກ່ອນມື້ນີ້ເນາະ. ບາຍບາຍພີ່ນ້ອງແດ່. ບາຍບາຍ. ຂອບໃຈຫຼາຍເດີ ໃນການສຳພາດໂອ້ລົມພີ່ນ້ອງສາວໂສດນີ້ແຫຼະເນາະ. ບາງຄົນກໍຈະເວົ້າໄດ້ວ່າ ໂອ້ຍ ແມ່ນບໍ່ຄັບ ໂສດບໍ່ຄັບ ວ່າແມ່ນບໍ່ນໍ ໂສດບໍ່ນໍເຈົ້າ ວ່າ. ຖ້າບໍ່ແມ່ນສາວໂສດ ເຮົາກໍບໍ່ກ້າຖ່າຍພີ່ນ້ອງເອີຍເນາະ ຢ້ານຜິດຄອບຜິດຄົວ ວ່າຊັ້ນພີ່ນ້ອງເອີຍເນາະ. ກັບກັນເດີ.